ທີ່ໂອເຄແດ່ເນາະ ໂອເຄແດ່ ກໍຖືວ່າງາມຢູ່ເນາະ ແຕ່ວ່າຫຼຽນຕົວອື່ນກໍໄດ້ຢູ່ເນາະ ແຕ່ບໍ່ຮູ້ວ່າມັນມີການສະວິງແຮງບໍ່ຊ່ວງນີ້ ຫຼືວ່າຈັ່ງໃດ ເບິ່ງຈາກລວມໆນີ້ກໍໂອເຄຢູ່ເນາະ. ຈານ ຈານ ກຣາຟຊຸຍຕະຫຼາດງາມແຮງຈານ. ກຣາຟຊຸຍຫວາ? ອາດຈະເປັນໂຊນໄຊເວຄືກັນເນາະ ກຣາຟຊຸຍກະມີສະຫຼັບຂຶ້ນມາ ແລ້ວກະເປັນແທ່ງທຽນສະເໝີແດ່ໃນບາງຊ່ວງ. ໂອເຄ ມາທຸກຄົນເນາະ ດຽວຂ້ອຍຈະເທຣດກຣາຟຂອງ BNB ເດີທຸກຄົນເດີເນາະ ຫຼຽນຂອງ Binance ເດີ. ມາ ສຳລັບຮອບນີ້ຂ້ອຍເອົາຕົ້ນທຶນມາ 400 ຫຼຽນເນາະ ຕັ້ງເປົ້າໝາຍເກັບກຳໄລ 10% ຂອງພອດເນາະ ຫຼືວ່າຂອງຕົ້ນທຶນຂອງເຮົາເນາະ 10% ກໍປະມານ 40 ຫຼຽນເນາະ. ຖ້າວ່າເຮົາເຂົ້າຕະຫຼາດໄດ້ເນາະ ເຮົາເທຣດແລ້ວມີອັດຕາການຊະນະສູງ ເຮົາກໍຊິເພີ່ມຂຶ້ນໄປອີກຈັກໜ້ອຍເນາະ. ກໍດຽວມາເບິ່ງນຳກັນ ກາຣັນຕີບໍ່ໄດ້ທຸກຄົນເນາະ. ຖ້າເຮົາເທຣດມີກຳໄລເນາະ ເຮົາເອົາກຳໄລໄປປັ່ນຕໍ່ ມັນກໍເປັນການດີເນາະ. ຖ້າເສຍກຳໄລໄປເນາະ ຖ້າເສຍແລ້ວຍັງຢູ່ໃນແຜນ ເຮົາກໍພັກເດີທຸກຄົນເດີ. ມາ ອໍເດີນີ້ຈະເປັນອໍເດີແລກເລີຍ ຂ້ອຍຈະໄປອໍເດີລະ 10 ຫຼຽນເດີທຸກຄົນເດີ ອໍເດີລະ 10 ຫຼຽນ. ໂອເຄທຸກຄົນ ອໍເດີນີ້ເຂົ້າໄປທີ່ອໍເດີຊື້ບາດໜຶ່ງ. ມາ ອໍເດີແລກ ມາເບິ່ງວ່າຈະແຫກໝານບໍ່ ຫຼືວ່າຈະແຫກໂຄ້ງ. ໂອ້ ຂຶ້ນໄປຂຽວເນາະ ຈວດຂຶ້ນໄປຂຽວເລີຍ ສົ່ງທ້າຍອໍເດີນີ້. ລອງຕາມເທຣນເບິ່ງທຸກຄົນເນາະ ເປັນແນວໂນ້ມຂາຂຶ້ນ ມາເບິ່ງວ່າມັນຊິຂຶ້ນໄປສ່ຳໃດເນາະ. ຫຼັງຈາກທີ່ຊູມເບິ່ງໄກໆນີ້ ຖືວ່າມັນກໍຂຶ້ນມາຫຼາຍເຕີບໄດ໋ທຸກຄົນເນາະ ເຫັນບໍ່ເນາະ ຂຶ້ນໄປແຮງເຕີບໄດ໋. ອໍເດີນີ້ປິດຂຽວງາມໄດ້ບໍ່ລູກ? ຂຶ້ນໄປອີກ ຂຶ້ນໄປອີກ ຈວດ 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 ງາມເລີຍທຸກຄົນເນາະ. ອາຈານອອກຈາກອໍເດີແລ້ວ. ອໍເດີໜຶ່ງເນາະ ອໍເດີນີ້ເປັນອໍເດີແລກເດີທຸກຄົນເດີ. ເຂົ້າຊື້ໄປ ວິນງາມໆເນາະ ວິນງາມໆ. ໂອເຄ ຫຼັງຈາກທີ່ວິນເນາະ ເຮົາກໍກັບມາເດີນເງິນ 10 ຫຼຽນຄືເກົ່າເນາະ. ຕັ້ງເປົ້າໝາຍນີ້ໃຫ້ມັນເໝາະສົມກັບຕົ້ນທຶນນະທຸກຄົນເດີ. ແລ້ວຂ້ອຍຕ້ອງເນັ້ນຢ້ຳເປັນປະຈຳເດີ ໃຜທີ່ຢາກເທຣດຕາມຂ້ອຍທຸກຄົນ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ຖ້າມີງົບນ້ອຍນີ້ ບໍ່ແນະນຳໃຫ້ເທຣດຕາມເລີຍເນາະ. ມາ ອໍເດີນີ້ເຂົ້າຊື້ອີກບາດໜຶ່ງ ລອງຕາມເທຣນອີກບາດໜຶ່ງເນາະ ອາດຈະພັກໂຕແລ້ວຂຶ້ນຕໍ່ເນາະ. ຄືທຸກຄົນເຂົ້າມາຮ່ວມເນາະ ຂ້ອຍກໍເຊື່ອວ່າທຸກຄົນກໍມີເທັກນິກ ມີວິທີການເທຣດທີ່ຍອດຢ້ຽມຂອງຕົນເອງເນາະ ທີ່ຕົວເອງຖະໜັດວ່າຊັ້ນຊະເນາະ. ກະໃຫ້ມາເບິ່ງເນາະ ວ່າມັນຈະເປັນຈັ່ງໃດເນາະ ໃຫ້ເຊື່ອໝັ້ນຕົວເອງ ມັນຈະເປັນການດີທຸກຄົນເນາະ. ມາເບິ່ງນຳກັນ ອໍເດີນີ້ຂຶ້ນໄປຂຽວຍາວໆໄດ້ບໍ່? ຕອນນີ້ມັນນິ່ງໂພດເນາະ. ໂອ້ ແມັບມັບແມັບມັບຢູ່ ບໍ່ວ່າຊິລົງມາສອງແດງ. ຂຶ້ນໄດ້ບໍ່ລູກ? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອຶບ ອຶບ ໂອ້ ທຸກຄົນເນາະ ລົງມາພັກໂຕເປັນສອງແທ່ງທຽນແດງ ຄືຍ້ອນຫຼັງເນາະ ຄືຍ້ອນຫຼັງໂຕນີ້ ປຶບ ປຶບ ໂອ້ ໂອເຄ ບໍ່ເປັນຫຍັງ. ໄປ ຖ້າວ່າເຮົາເບິ່ງວ່າກຣາຟມັນເປັນແນວໂນ້ມຂາຂຶ້ນ ທຸກຄົນເນາະ ເຮົາໄດ້ຕາມຊື້ ເຮົາກໍຄວນທີ່ຈະຊື້ຂຶ້ນໄປ. ຖ້າກຣາຟມັນເລີ່ມກັບໂຕເປັນຂາລົງເນາະ ເຮົາຕາມຂາຍກໍຕ້ອງຕາມໄປເນາະ. ແຄ່ຄູນເງິນຈາກ 10 ເປັນ 20. ອໍເດີນີ້ທຸກຄົນ ຂ້ອຍຈະຕາມຊື້ອີກໄໝເນາະ ຕາມຊື້ອີກສາມແທ່ງທຽນແດງເນາະ ມາເບິ່ງວ່າມັນຊິພັກໂຕຂຶ້ນໄປຂຽວບໍ່ເນາະ ມັນຊິໄດ້ຜົນບໍ່ເນາະ. ສາມແດງ ຂຽວໜຶ່ງ ຕາມເທັກນິກ ມາ ຖ້າວ່າກຣາຟມັນເປັນແທ່ງທຽນທີ່ງາມຊັດເຈນນີ້ຄັກເດີທຸກຄົນເດີ. ຖ້າເປັນແທ່ງທຽນນ້ອຍນີ້ ນິ່ງເກີນໄປກໍວິເຄາະຍາກ. ມາ ອໍເດີນີ້ງາມໆລູກ ຂຽວງາມໆ ຂຽວງາມໆ ມາລຸ້ນມານຳກັນທຸກຄົນເນາະ. ອໍເດີນີ້ຈະປິດຂຽວງາມໆໃຫ້ເຮົາໄດ້ບໍ່? ໄດ້ບໍ່? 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 ອຶບ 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 ໂອເຄ ສວຍ. ສະແດງວ່າມັນກະຂຶ້ນໄປບໍ່ແຮງປານໃດທຸກຄົນເນາະ ເປັນເທຣນຂາຂຶ້ນຢູ່ ແຕ່ວ່າມັນກະຂຶ້ນໄປຈວດໆໆ ແລ້ວກະອາດຈະພັກໂຕລົງມາເນາະ. ແນ່ນອນແຫຼະ ມັນກະມີຂຶ້ນມີລົງທຸກຄົນເນາະ ມີຂຶ້ນມີລົງ ວ່າເລື່ອງກຣາຟ ມີຂຶ້ນມີລົງ. ໂອເຄ ງານກະເບິ່ງຕິກຕັອກວ່າອາຈານ. ແມ່ນວ່າ ໂອ້ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ໂອເຄ ອໍເດີນີ້ທຸກຄົນ ຕາມຊື້ອີກ ຕາມຊື້ອີກ ຕາມຊື້ອີກໄໝເດີ. ອໍເດີນີ້ນີ້ ຂ້ອຍເຫັນວ່າ MACD ນີ້ເລີ່ມຕັດລົງເນາະ ແຕ່ຂ້ອຍຢ້ານມັນສະຫຼັບອີກໄມ້ໜຶ່ງກ່ອນທີ່ມັນຈະລົງເນາະ. ຖ້າແທ່ງນີ້ບໍ່ລົງ ມາແລ້ວ ບໍ່ແມ່ນມັນລົງມາແລ້ວ. ຮະ? ອີ່ຫຍັງເກາະ? ອີ່ຫຍັງເກາະທຸກຄົນ? ມັນຕ້ອງສະຫຼັບອີກໄມ້ ຕ້ອງສະຫຼັບອີກໄມ້ກ່ອນທີ່ວ່າມັນຈະລົງເນາະ. ເບິ່ງຈາກອິນດິເຄເຕີຕົວນີ້ທີ່ມັນຍັງຂະໜານກັນຂຶ້ນໄປ ຕາມຊື້ໄປກ່ອນເນາະ. ເອົາ ຈັ່ງໃດ ປິດຂຽວງາມ ປຶບ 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 ສວຍ. ມາ ຄ່ອຍບໍລິຫານຕົ້ນທຶນໄປເດີທຸກຄົນເດີເນາະ. ຖ້າວ່າທຸກຄົນມີງົບຫຼາຍເນາະ ເຮົາອອກໄມ້ແບບໄມ້ລະ 1 ຫຼຽນ 2 ຫຼຽນເນາະ ໂຄດຊິວເລີຍເດ້ທຸກຄົນເນາະ. ມັນບໍ່ມີຜົນກະທົບຫຍັງເນາະ. ຖ້າເຮົາໄປໄມ້ໃຫຍ່ຫຼາຍເນາະ ເຮົາຈະຕື່ນເຕັ້ນ ວິເຄາະກາບບໍ່ໄດ້ເນາະ ຫຼຸດຜ່ອນຄວາມສ່ຽງ. ເອົາ ໄປໄມ້ນ້ອຍໆ ເອົາ ຄ່ອຍໆເກັບເນາະ ຢ່າຟ້າວຢາກລວຍໄວ. ອໍເດີນີ້ທຸກຄົນເນາະ ມາ ຂ້ອຍຈະຕາມຂາຍເດີບາດນີ້ເດີ ຕາມຂາຍເດີບາດນີ້ເດີ. ດຽວລອງມານຳກັນ. ອໍເດີນີ້ ອໍເດີນີ້ນີ້ ອໍເດີນີ້ ຂ້ອຍເບິ່ງຈາກ MACD ເດີທຸກຄົນເດີ ແຕ່ວ່າຊິລອງສວນເນາະ ອິນດິເຄເຕີໂຕນີ້ລອງເບິ່ງວ່າຍັງເປັນຂາຂຶ້ນຕໍ່ບໍ່ ຫຼືວ່າມັນຈະລົງມາແດງ. ໂອ້ ຄິດວ່າຊິລົງມາທະລຸເສັ້ນໂຕນີ້ເນາະ ຂຶ້ນໄປກ່ອນເສີຍເນາະ. ຈັ່ງໃດ ລົງມາໄດ້ບໍ່? ໂອ້ ທຸກຄົນເອີຍ ຂາຍໄມ້ດຽວເສຍຊິຊ້ຳ. ໂອ້ ເສຍດາຍເນາະ MACD ບໍ່ໄດ້ຜົນເນາະ MACD ເນາະ ຂຶ້ນຂຽວເສີຍ ເຫັນບໍ່? ມັນຕັດລົງມາຫຼອກຊື່ໆ MACD ເນາະ. ທີ່ຈິງເຮົາເບິ່ງຕາມອິນດິເຄເຕີໂຕນີ້ນີ້ ເສຍດາຍເນາະ. ເອ ໄປກັນຕໍ່ເນາະ ພາດແລ້ວກໍຄູນກັນ. ມາ ສະແດງວ່າກາບຍັງເປັນຂາຂຶ້ນຢູ່ເດີທຸກຄົນເດີເນາະ. ເຮົາສວນເທຣນນີ້ ຫ້ວຍ ອັນຕະລາຍເນາະ. ເມື່ອກີ້ນີ້ຂາຍໄປແລ້ວບໍ່ລົງເນາະ. ມາ ອໍເດີນີ້ຊື້ອີກບາດໜຶ່ງດູ ລອງຕາມຊື້ອີກບາດໜຶ່ງດູ ວ່າມັນຊິເປັນ ອຸ້ຍ ໂອ້ ທຸກຄົນ ລົງມາແຮງແທ້ ຈວດເລີຍເນາະ 1 ວິສຸດທ້າຍ. ໂອ້ ແມ່ນຕາມຊື້ເນາະ. ອໍເດີນີ້ກໍຂຽວ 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 ກໍປ້າ ສີ່ໄມ້ຕິດເລີຍແຫຼະນີ້ເນາະ. ມາ ເບິ່ງຕາມສອງເສັ້ນອິນດິເຄເຕີໂຕນີ້ຂຶ້ນໄປກ່ອນເດີທຸກຄົນເດີເນາະ. ເບິ່ງຂຶ້ນໄປກ່ອນເນາະ ມັນເປັນແນວໂນ້ມຂາຂຶ້ນນີ້ ເຮົາຕາມຊື້ກ່ອນ. MACD ນີ້ມັນໄປໄວເນາະ. ອຸ້ຍ ວ້າ ສະວິງທະລຸ ຂຶ້ນໄດ້ບໍ່? ປ້າ ທຸກຄົນເນາະ ໂອ້ຍ ລົງມາເສີຍ ຄິດວ່າຊິປິດຂຽວງາມ ໆ ມັນຊິວິນແລ້ວ. ໂອ້ ທຸກຄົນເນາະ ໂອ້ MACD ເນາະ ເວົ້າເຖິງ MACD ເນາະ MACD ຕັດລົງເນາະ ມັນລົງມາໄວໂພດເນາະ. ແຕ່ວ່າອໍເດີນີ້ລົງມາແດງເສີຍ ປ້າ ໂອເຄ ທຸກຄົນເນາະ ມາ ເອົາດີໆ ເອົາດີໆ ລໍຈັງຫວະເນາະ. ອໍເດີນີ້ທຸກຄົນເນາະ ມາ ຕາມຊື້ອີກບາດໜຶ່ງ. ຄູນເງິນຕາມຊື້ໄມ້ທີສາມເນາະ. ດຽວລອງເບິ່ງນຳກັນວ່າມັນຊິໄດ້ຜົນອີກບໍ່. ສາມແທ່ງທຽນແດງ ພັກໂຕຂຽວ ຕາມເທັກນິກ. ມາ ສາມແດງຂຽວໜຶ່ງ ຂຶ້ນໄປຍາວໆລູກ. ອໍເດີນີ້ໄວ້ໃຈບໍ່ໄດ້ຊ່ວງນີ້ທຸກຄົນເນາະ ມັນຕ້ອງວິນາທີສຸດທ້າຍເນາະ. ມາ ໄປຂຽວງາມໆໄດ້ບໍ່? ຢ່ານິ່ງລູກ ຢ່ານິ່ງ. ຂຽວ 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 ຈັ່ງໃດກໍຂຽວ ອໍເດີນີ້. ມາ ດຽວເຮົາມາລຸ້ນມານຳກັນທຸກຄົນ ວ່າມັນຈະຂຶ້ນໄປຂຽວຈົນວິນາທີສຸດທ້າຍ. ຂຽວລູກ ຂຽວ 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 ປຶບ ໄອ້ຍະ ໂອ້ໂຫ ກັ້ນຫາຍໃຈທຸກຄົນເນາະ ແມັບ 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 ດຽວ ອຸ້ຍ ເກືອບແລ້ວ ເກືອບແລ້ວເນາະ. ເອີ ກາບວັນອາທິດນີ້ເນາະ ກະລະມັດລະວັງເດີທຸກຄົນເນາະ. ຂ້ອຍເອງກະບໍ່ກ້າເຂົ້າອໍເດີໃຫຍ່ເນາະ ກາບວັນອາທິດເນາະ ໄປຫຼັກ 10 ຫຼັກ 20 ນີ້ໂອເຄຢູ່. ມາ ຈານ ງົບເຊົ້າໄດ້ເຖິງບໍ່ຈານ? ໂອເຄ ດຽວຂ້ອຍອະທິບາຍໃຫ້ເດີ. ໂອເຄ ອໍເດີນີ້ທຸກຄົນ ຊື້ເດີ ຕາມຊື້ເດີ ຕາມຊື້. ອີ່ຫຍັງເກາະມື້ກີ້ນີ້ ລືມຟັງຄັກໆ. ຮອບເຊົ້າໄດ້ເທຣດບໍ່ອາຈານ? ອໍ ຮອບເຊົ້າ ຮອບເຊົ້ານີ້ໄດ້ເຂົ້າໄປເທຣດໜ້ອຍໜຶ່ງເນາະ ແລ້ວກະຮອບທ່ຽງຫັ້ນເນາະ ຮອບທ່ຽງຫັ້ນໄດ້ກຳໄລມາເກືອບໆ 100 ໜຶ່ງເນາະ ເກືອບໆ 100 ໜຶ່ງ ແລ້ວກະຊິມາເທຣດເກັບເອົາຮອບນີ້ກະຮອດ 100 ປາຍແລ້ວເດນີ້ເນາະ ເຫັນບໍ່ ບວກຂຶ້ນມາລະ ນີ້ ໂອເຄ ມາທຸກຄົນ ດຽວເຮົາມາເບິ່ງນຳກັນ. ອໍເດີນີ້ ໂອ້ ຂຽວງາມເລີຍແຫຼະ. ນີ້ ສຽງດັງຟັງຊັດ. ເຮີ້ຍ ໂອເຄທຸກຄົນເນາະ ເບິ່ງເຫັນແລ້ວເນາະ ອິນດິເຄເຕີໂຕນີ້ເລີ່ມໃກ້ທີ່ຈະຕັດກັນລົງມາແລ້ວເດີທຸກຄົນເດີ. ໄປ ອໍເດີນີ້ເນາະ ມາເບິ່ງນຳກັນເດີ ວ່າມັນຊິຕັດກັນລົງມາບໍ່ ຫຼືວ່າຈະເປັນໄຊເວ ຫຼືວ່າຈັ່ງໃດເນາະ. ຍັງບໍ່ທັນໄດ້ຕັດກັນຄັກເນາະ. ມາທຸກຄົນ ຕ້ອງວັດໃຈເນາະ ອໍເດີນີ້. ໂອເຄ ຕາມຂາຍບາດໜຶ່ງເດີ ຕ້ອງວັດໃຈກັນເນາະວ່າມັນຊິຕັດລົງມາບໍ່ເນາະ. ມັນຍັງບໍ່ຄອນເຟີມເນາະ ອາດຈະເປັນໄຊເວ ຫຼືວ່າຊິຂຶ້ນໄປສາມຂຽວ ກໍມາເບິ່ງນຳກັນ. ມີໂອກາດສະຫຼັບລົງມາຢູ່ເນາະ ມີໂອກາດສະຫຼັບລົງມາຢູ່. ຖ້າວ່າມັນທະລຸສອງເສັ້ນໂຕນີ້ລົງມານີ້ ປິດແດງງາມໆເລີຍແຫຼະເນາະ. ມາ ດຽວເຮົາເບິ່ງນຳກັນເດີ. ຊູມເຂົ້າໄປໃກ້ໆ ທະລຸລົງມາລູກ ລົງມາ ຍັງອີກເສັ້ນໜຶ່ງ ຍັງອີກເສັ້ນໜຶ່ງເນາະ. ລົງມາ ລົງມາອີກ ລົງມາອີກ ນີ້ ໂອ້ ງາມໆເລີຍ. ຢ່າລູກ ນິ່ງໄວ້ກ່ອນ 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 ນິ່ງໄວ້ກ່ອນ. ເອີ ຈະຈັ່ງຊັ້ນລະບໍ? ລຽບຮ້ອຍທຸກຄົນເນາະ. ອາຈານ ຂໍຖາມເລື່ອງອາຈານ. ອີ່ຫຍັງ? ຫຍັງເນາະ? ຄັນເຮົາຢາກຊື້ບິດຄອຍ ເຮົາຕ້ອງເຮັດແບບໃດອາຈານ? ຄືກັນ ຊື້ບິດຄອຍເນາະ ຊື້ຢູ່ໃນ XR Trade ກໍໄດ້ ຫຼືວ່າຊື້ຢູ່ Binance ກໍໄດ້ເນາະ. ຕ້ອງຢືນຢັນຕົວຕົນໃຫ້ຜ່ານເດີເນາະ ຕ້ອງຢືນຢັນຕົວຕົນໃຫ້ຜ່ານ ສາມາດຊື້ໄດ້ເນາະ. ຕ້ອງເອົາຫຍັງເດີອາຈານ? USDT ນີ້ແຫຼະໄປຊື້ເນາະ. ອໍເດີນີ້ຂາຍອີກທຸກຄົນ ຂາຍອີກ ຂາຍອີກ ຂາຍອີກ. ຂ້ອຍມີຄລິບເດີເນາະ ຂ້ອຍມີຄລິບອະທິບາຍແບບຊັດເຈນເລີຍ ວິທີການຊື້ບິດຄອຍເນາະ ເຂົ້າໄປເບິ່ງໃນຊ່ອງຂອງຂ້ອຍໄດ້ເນາະ. ທຳອິດເຮົາກໍແລກປ່ຽນເນາະ ຈາກເງິນກີບນີ້ແຫຼະ ໄປເປັນ USDT ເນາະ ກໍເພື່ອທີ່ຈະໄປຊື້ບິດຄອຍຢູ່ໃນແຕ່ລະກະດານເທຣດເນາະ. ຢູ່ໃນລາວນີ້ກໍ Bitkit ເນາະ ຮູ້ຈັກບໍລິສັດ Bitkit ບໍ່ເນາະ? ເຂົາກໍເປັນບໍລິສັດທີ່ວ່າຊື້ຂາຍຄຣິບໂຕນີ້ແຫຼະເນາະ Bitkit ຄ້າຍໆກັບ Bitkub ຢູ່ໄທເນາະ ກະດານເທຣດຄືກັນແຫຼະ. ຈັ່ງໃດ ອໍເດີນີ້? ໂອ້ ສະເໝີຊ້ຳທຸກຄົນເນາະ. ຕາມຂາຍເດີທຸກຄົນເດີ ຕາມຂາຍມື້ນີ້ເນາະ. ມາ ທຸກຄົນ ຕອນນີ້ຂ້ອຍໄດ້ກຳໄລມາ 55 ຫຼຽນແລ້ວເດີເນາະ ເນື່ອງຈາກວ່າເຮົາກະຊິໄດ້ ບິດຄອຍກັບຄຣິບໂຕມັນບໍ່ຄືກັນບໍ່ອາຈານ? ຕ່າງກັນບໍ່ອາຈານ? ຕ່າງ ຄຣິບໂຕນີ້ເຂົາກວມລວມເນາະ ກວມລວມຫຼາຍໆຫຼຽນຄຣິບໂຕ Ethereum BNB Solana ເນາະ ເອີ້ນວ່າຄຣິບໂຕເນາະ. ແຕ່ວ່າບິດຄອຍມັນກໍຄືເປັນຫຼຽນບິດຄອຍນີ້ເນາະ. ມາ ຂາຍອີກທຸກຄົນ ຂາຍອີກ ຂາຍອີກ ຂາຍອີກ. ມາ ດຽວມາລຸ້ນມານຳກັນທຸກຄົນເນາະ ວ່າມັນຊິເປັນເທຣນຂາລົງບໍ່ເນາະ. ຄຣິບໂຕທຸກຄົນເນາະ ຄຣິບໂຕເຄີເຣນຊີເນາະ ມັນເປັນສະກຸນເງິນດິຈິຕອນເນາະ. ຍົກຕົວຢ່າງໃສ່ບິດຄອຍ Ethereum ຫຼືວ່າແຕ່ລະຫຼຽນນີ້ເນາະ ເຂົາເອີ້ນວ່າຄຣິບໂຕເນາະ ຄຣິບໂຕເຄີເຣນຊີເດີ. ໄປເສີດຫາຂໍ້ມູນເພີ່ມເຕີມໄດ້ເນາະ ຫຼືວ່າໄປເບິ່ງຍ້ອນຫຼັງໃນຊ່ອງຂອງຂ້ອຍໄດ້ເນາະ. ມາ ອໍເດີນີ້ປິດແດງງາມໆ ຕາມຂາຍ. ງາມຫຼາຍ ງາມຫຼາຍ. ຕະຫຼາດນິ່ງໄວ້ມື້ນີ້ ບໍ່ຄ່ອຍສະວິງ 1 ວິສຸດທ້າຍ ສະວິງ 1 ວິສຸດທ້າຍຊິ ໂອ້ ຍອມທຸກຄົນເນາະ. ມື້ນັ້ນນີ້ ໂອ້ຍ ໂອ້ ຈົນຂາດທຶນ ຈົນຕິດລົບໄປ. ໂອເຄ ງົບມາແລ້ວ ເກັບມື້ລະຈັກຫຼຽນຈ້ະ? ງົບ 50 ເນາະ ເກັບມື້ລະ 5 ຫຼຽນໄດ້ນີ້ກໍສຸດຍອດແລ້ວເນາະ. ມາ ໂອເຄທຸກຄົນເນາະ ອໍເດີນີ້ເດີ ອໍເດີນີ້ຕາມຂາຍອີກບາດໜຶ່ງມາ ປັກໂຕຕາມຂາຍອີກເນາະ. ເຮົາຈະໄປໃຫ້ມັນໄດ້ກຳໄລປະມານ 80 ຫຼຽນເດີ 80 ຫຼຽນ 20% ຂອງຕົ້ນທຶນ 400 ເນາະ. 100 USDT ເກັບກຳໄລຈັກຫຼຽນຈານ ຈຶ່ງສົມຄວນຈານ? ປະມານ 10% ເນາະ ກໍປະມານ 10 ຫຼຽນນີ້ໂອເຄແລ້ວເນາະ 100 ເກັບ 10 ມື້ລະ 10 USDT ບໍ? ແມ່ນໆໆ ມື້ລະ 10 ນີ້ກໍຖືວ່າສຸດຍອດແລ້ວເນາະ ຄັນວ່າເຮັດໄດ້ເດ້. ຈັ່ງໃດລູກ ຈັ່ງໃດກະແດງ ອໍເດີນີ້ ຈອດລົງມາ ຈອດລົງມາ ລົງມາໄດ້ບໍ່ ໄດ້ບໍ່ ໄດ້ບໍ່ ໄດ້ບໍ່? ໂອ້ ນິ່ງແທ້. ອາຈານ ໂອ້ ຢູ່ໃນວົງການການເທຣດນີ້ດົນແລ້ວບໍ່ອາຈານ? ແມ່ນໆ ດົນເຕີບແລ້ວເນາະ ກໍຊິເຂົ້າ 5 ປີແລ້ວເນາະ 5 ປີ. ມາ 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 ດຽວມາເບິ່ງນຳກັນທຸກຄົນເນາະ. ຍັງຂຶ້ນໄປພັກໂຕເປັນສອງຂຽວເນາະ ສາມຂຽວ ປັບເງິນເນາະ ຄູນເງິນໄປກ່ອນ. ອໍເດີນີ້ 20 ເນາະ ມາເບິ່ງຕອນທ້າຍເດີ ຕອນທ້າຍ ຄ່ອຍໆສຶກສາໄປທຸກຄົນເນາະ ຄ່ອຍສຶກສາ. ມາ ອໍເດີນີ້ທຸກຄົນ ຂ້ອຍຈະຂາຍອີກບາດໜຶ່ງເດີ ຂ້ອຍຈະຕາມຂາຍອີກບາດໜຶ່ງເນາະ ເພາະວ່າມັນຍັງຢູ່ໃກ້ອິນດິເຄເຕີໂຕນີ້ເນາະ. ຖ້າວ່າມັນຍັງຢູ່ໃກ້ນີ້ ສະແດງວ່າມັນມີໂອກາດກໍ່ໂຕລົງມາອີກເນາະ ຈົນກວ່າມັນລົງມາແດງແບບຈວດຍາວໆຈັ່ງຊີ້ ມັນຈະກັບຂຶ້ນໄປ ເຫັນບໍ່? ຄືໂຕນີ້ມັນລົງມາແດງຈວດລະ ມັນຈະກັບຂຶ້ນໄປ. ອໍເດີນີ້ກະລົງມາງາມໆລູກ ແດງງາມໆ ເພາະວ່າອິນດິເຄເຕີໂຕນີ້ມັນຍັງຂະໜານກັນເນາະ ສອງເສັ້ນໂຕນີ້ມັນຍັງຂະໜານກັນລົງໄປ ເຮົາກະຕາມຂາຍກ່ອນເດີທຸກຄົນເດີ. ສວຍໆໆໆ ງາມຫຼາຍ ງາມຫຼາຍ ງາມຫຼາຍ. ປຶບ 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 ໂອເຄ. ໂອ້ ໜາວທຸກຄົນ. ມາ ອີກໄມ້ໜຶ່ງເນາະ ອີກໄມ້ໜຶ່ງ ອີກໄມ້ໜຶ່ງໃນ 80 ຫຼຽນ ເຮົາຈະພັກເນາະ 20% ຂອງຕົ້ນທຶນ. ມາ ດຽວມາລຸ້ນມານຳກັນທຸກຄົນ. ອໍເດີນີ້ ເກີນຈານ ກຳໄລໜ້ອຍດຽວເນາະ ເກັບຮອບລະໜ້ອຍ. ໂອເຄທຸກຄົນ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ມາ ເຮົາຕາມຂາຍເດີ 10 ຫຼຽນຄືເກົ່າ. ຖ້າວ່າໄມ້ນີ້ວິນເນາະ ເຮົາຈະໄດ້ຕາມເປົ້າເນາະ. ມາເບິ່ງນຳກັນເດີວ່າມັນຊິພັກໂຕແດງແລ້ວຊິລົງມາຕໍ່ບໍ່ເນາະ. ຂຶ້ນໄປສອງຂຽວ ອຸ້ຍ ສອງແດງ ສອງຂຽວ ສອງແດງ. ອໍເດີນີ້ມາເບິ່ງນຳກັນທຸກຄົນ ມັນເປັນຄູ່ມາສາມຄູ່ແລ້ວເນາະ ວ່າມັນຊິລົງມາເປັນແດງບໍ່. ຖ້າວິນອໍເດີນີ້ເຮົາກະເທກໂປຣຟິດງາມໆ. ລົງມາໄດ້ບໍ່ ລົງມາໄດ້ບໍ່? ມັນຄ່ອນຂ້າງທີ່ຈະນິ່ງເນາະ. ແດງໄດ້ ແດງໄດ້ ອໍເດີນີ້ ບອກວ່າຢາກໃຫ້ເຮົາຄູນເງິນໄປອີກນີ້. ແດງໄດ້ ອໍເດີນີ້ ແດງງາມໆ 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 ລູກພໍ່ ເອີຍຢະ. ໂອ້ 2 ວິສຸດທ້າຍ. ໂອ້ ທຸກຄົນເນາະ ຂຶ້ນໄປເສີຍ ອຸ້ຍ ຄິດວ່າສີແດງງາມໆແລ້ວນະ ແທ່ງນີ້ເນາະ. ມັນເປັນຄູ່ທຸກຄົນເນາະ ເປັນຄູ່ເລີຍເນາະ ລົງມາເປັນຄູ່ເລີຍ ສອງແດງສອງຂຽວ. ຄູນເງິນໄປທຸກຄົນເນາະ ເບົາໆ ຈາກ 10 ເປັນ 20. ໃຜໄດ້ກຳໄລຕາມເປົ້າລະພັກເດີທຸກຄົນເດີ ຢ່າໂລບຫຼາຍເດີເນາະ ຢ່າໂລບຫຼາຍເດີ. ມາ ອອເດີນີ້ຂາຍ ຕາມຂາຍອີກບາດໜຶ່ງ. ຄັນວ່າມັນຊິເປັນຄູ່ນີ້ ມັນຊິເປັນມາຈັກຄູ່ນີ້ຫື? ລຸ້ນມານຳກັນທຸກຄົນເນາະ. ອອເດີນີ້ກະຖືວ່າເອົາອອເດີຂາຍໄປແລ້ວເນາະ. ມາລຸ້ນມານຳກັນເດີ. ຕ້ອງລົງມາແດງໄດ້ລະແທ່ງນີ້. ນີ້ ຈັ່ງໃດກໍຕ້ອງປິດແດງຈົບງາມໆເລີຍແຫຼະ. ເຫັນບໍ່ທຸກຄົນເນາະ ເປັນແດງມາສອງ ຂຽວສອງ ຂຶ້ນໄປແດງສອງ ຂຽວສອງ. ອອເດີນີ້ແດງ ລົງມາຍາວໆລູກ. ປິດຈັອບ ເທກໂປຣຟິດງາມໆ ຮອບນີ້ ຈັ່ງໃດ ຈັ່ງໃດ? ໂອເຄ ສວຍງາມທຸກຄົນເນາະ ກຳໄລມາ 82.5 ເດີ ຖືວ່າ 20 ປາຍເປີເຊັນຂອງຕົ້ນທຶນເນາະ. ທີ່ຈິງເຮົາຕັ້ງເປົ້າໄວ້ 10 ເປີເຊັນເນາະ ເຮົາເຂົ້າຕະຫຼາດໄດ້ ເຮົາກໍເລີຍຫຍັບຂຶ້ນມາເປັນ 20 ເປີເຊັນເນາະ. ໂອເຄທຸກຄົນເນາະ ກຳໄລງາມໆເດີຮອບນີ້ເດີ. ຕາມເປົ້າທຸກຄົນ ຕາມເປົ້າ 20 ເປີເຊັນເນາະ. ຄ່ອຍໆເທຣດເອົາຮອບລະໜ້ອຍເນາະ. ເຫັນບໍ່? ອາໄສໃນການຄູນເງິນເນາະ ຈາກ 10 ເປັນ 20 ຈາກ 10 ເປັນ 20 ກໍເບົາໆທຸກຄົນເນາະ ກຳໄລງາມໆເລີຍ. ເປັນຈັ່ງໃດທຸກຄົນ? ມີໃຜກ້າເທຣດຕາມຂ້ອຍບໍ່ມື້ນີ້ ຫຼືວ່າເຂົ້າມາເບິ່ງຂ້ອຍເທຣດ? ສູ້ໆ ອາຈານ ຕາມ ສູ້ໆ ເບິ່ງໄປເດີ. ກໍຖືວ່າສຸດຍອດເນາະ. ໂອເຄ ກະຖ້າວ່າຕະຫຼາດມັນງາມເນາະ ມັນໂອເຄ ມັນນິ່ງ ກະໂອເຄຢູ່ໃດ໋. ຂຶ້ນໄປ ຂຶ້ນໄປ. ເມື່ອກີ້ຫັ້ນຕາມອາຈານໄມ້ໜຶ່ງ ວິນມາ ໄມ້ທີສອງ. ໂອ້ ອອເດີນີ້ກໍວິນແລ້ວ ຄັນຊື້ນີ້. ນີ້ ມັນເປັນຄູ່ມາຫຼາຍເດີທຸກຄົນເດີ ມັນເປັນຄູ່ມາຫຼາຍເນາະ. ເຫັນບໍ່ ຄືຕົວນີ້ກໍເປັນແດງມາສອງເນາະ. ໂອ້ ຂຽວສອງ ແດງສອງ ຂຽວສອງ ແດງສອງເນາະ. ໂອເຄທຸກຄົນເນາະ ຖືວ່າງາມໆເລີຍ. ໂອເຄ ມື້ວານນີ້ບໍ່ໄດ້ເປີດມີດຕິ້ງຊ້ຳທຸກຄົນເນາະ. ມື້ນີ້ກະເປີດມີດຕິ້ງເທຣດປົກກະຕິກໍ ອໍ ມີກຳໄລຢູ່ເນາະ. ໂອເຄທຸກຄົນ ເປັນຈັ່ງໃດ? ຕາມເປົ້າແລ້ວບໍ່? ຕາມເປົ້າແລ້ວກໍພັກເດີທຸກຄົນເດີເນາະ. ຕາມເປົ້າແລ້ວກໍພັກ ເກັບກຳໄລມື້ລະໜ້ອຍເນາະ. ຊ່ວງນີ້ ຕາມເປົ້າແລ້ວຈ້າ ຕາມເປົ້າແລ້ວ ຂອບໃຈຫຼາຍໆ. ໂອເຄ ຊ່ວງນີ້ຕ້ອງຫຼຸດຜ່ອນຄວາມສ່ຽງລົງໄປແດ່ເນາະ. ອອກອອເດີດຽວ ບວກ 9.5 ສຸດຍອດ ສຸດຍອດ. ໂອເຄທຸກຄົນເນາະ ມາ ຖ້າงั้ນກະພັກກ່ອນທຸກຄົນເນາະ. ເຮົາມີກຳໄລແລ້ວກະພັກກ່ອນເນາະ ເກັບເອົາຮອບລະໜ້ອຍເນາະ ເອົາໄວ້ເປັນມື້ອື່ນເຂົ້າມາຮ່ວມສຶກສານຳກັນໃໝ່ເນາະ. ຕັ້ງໃຈສຶກສາທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ເຮົາສຶກສາຫາຄວາມຮູ້ດີໆເດີເນາະ. ຕັ້ງໃຈ ຕັ້ງໃຈ. ໂອເຄ ບາຍບາຍທຸກຄົນເນາະ ເອົາໄວ້ເປັນມື້ອື່ນເຂົ້າມາຮ່ວມສຶກສານຳກັນໃໝ່. ຖ້າວ່າບໍ່ມີຫຍັງຜິດພາດ ຂ້ອຍເອງກະຊິເປີດມີດຕິ້ງເທຣດສົດໆໃຫ້ທຸກຄົນເບິ່ງເປັນປະຈຳເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ໂອເຄ ແລ້ວເຈີກັນໃໝ່ທຸກຄົນມື້ອື່ນເດີ. ມື້ອື່ນໂມງເກົ່າໂມງເດີມເດີທຸກຄົນເດີເນາະ. ມື້ອື່ນຈັກໂມງ? ໂມງເກົ່າໂມງເດີມເນາະ 9 ໂມງເຄິ່ງເນາະ. ໂອເຄ ນະ ໂອເຄ.